ນັ້ນໃຈຈະຂາດຢູ່ແລ້ວ. ໝູສະໄໝ ຂໍພອນ ຂໍການິເຢະ ແທ້ ແມ່ນ ຈະມາເສັງງ່າຍກາຍຂອງອາຈານບໍ່ເຄັ່ງ. ຕອນນີ້ປູກໍຢູ່ທີ່ວັດພະທາດອີງຮັງ ແຂວງສະຫວັນນະເຂດເນາະ ເຊິ່ງວັດພະທາດອີງຮັງນີ້ກໍເປັນສະຖານທີ່ສຳຄັນ ແລະ ເປັນທີ່ເຄົາລົບນັບຖືຂອງປະຊາຊົນລາວ ແລະ ທັງພາຍໃນແຂວງສະຫວັນນະເຂດ ແລະ ຕ່າງຊາດກໍເຄົາລົບນັບຖື ແລ້ວກໍມາກາບໄຫວ້ເນາະ. ດຽວມື້ນີ້ປູຈະພາມາເລາະຊົມເບິ່ງວ່າເປັນແນວໃດ. ດຽວເຮົາເຂົ້າໄປເບິ່ງທາງໃນກັນເລີຍເນາະ. ເຮົາເຂົ້າໄປເບິ່ງທາງໃນກັນເລີຍ. ຕອນນີ້ປູກໍເຂົ້າມາທີ່ພາຍໃນວັດພະທາດອີງຮັງແລ້ວເນາະ. ດຽວຈະພາເຂົ້າໄປເບິ່ງວ່າເປັນແນວໃດ ບັນຍາກາດເປັນແນວໃດເນາະ. ດ້ານຫຼັງນີ້ກໍເປັນພະທາດອີງຮັງເນາະ ເຊິ່ງເຂົາກໍຈະບູຊາໄຕ້ທູບ ແລ້ວກໍມາກາບໄຫວ້. ດຽວເຮົາຈະໄປໄຫວ້ພະທາດກ່ອນເນາະ ໄປກັນເລີຍ. ດຽວເຮົາໄປຊື້ຂັນເບັງໆກ່ອນເນາະ ດຽວກະເຂົ້າມາກາບໄຫວ້ກ່ອນ. ດຽວເຮົາລືມຊື້ເຂົ້າມາ ໄປຊື້ຂັນເບັງກ່ອນ. ຄູ່ເທົ່າໃດ? ເອົາຄູ່ໜຶ່ງ. ດຽວເລືອກ ໄປ. ກໍຈະມີຄົນເຂົ້າມາບູຊາຢູ່ເລື້ອຍໆເນາະ ບໍ່ວ່າຈະເປັນວັນສິນ ຫຼືວ່າວັນທຳມະດາ ກໍຈະມີຄົນເຂົ້າມາຕະຫຼອດ. ກໍຈະເປັນແບບທົວກາບໄຫວ້ ຫຼືວ່າມາເປັນບຸກຄົນເນາະ. ບໍລິຈາກປັດໄຈເນາະ ໃຫ້ທີ່ທ່ານຜູ້ຂ້າໄດ້ເນາະ. ຕອນນີ້ຄົນຍັງຫຼາຍຢູ່ເນາະ ດຽວໃຫ້ເຂົາກາບໄຫວ້ກ່ອນ ດຽວເຮົາຈະໄປກາບ. ຕອນນີ້ກໍຢູ່ພາຍໃນແລ້ວ ເຊິ່ງໃນບໍລິເວນພະທາດນີ້ ເພິ່ນຈະບໍ່ໃຫ້ຜູ້ຍິງເຂົ້າເນາະ ເພິ່ນຈະໃຫ້ແຕ່ຜູ້ຊາຍທີ່ນຸ່ງສົ້ງເຂົ້າໄປບູຊາ ທີ່ເອົາຂັນເບັງ ຫຼືວ່າທູບໄປໄວ້ໃນເຂດບໍລິເວນທາດນັ້ນເນາະ. ດຽວເຮົາຈະໃຫ້ຕາກ້ອງເຮົາເຂົ້າໄປຖ່າຍຮູບມາໃຫ້ເບິ່ງເນາະ. ດຽວໃນເວລາທີ່ຖ້າເຂົາບູຊາແລ້ວ ເຮົາຈະມາເລົ່າ ຄືພະທາດອີງຮັງນີ້ເນາະ ປູກໍມາກາບໄຫວ້ຕັ້ງແຕ່ສະໄໝ ປູສະໄໝ ຕັ້ງແຕ່ຕອນຮຽນ ມ.ປາຍ ປູກໍຈະມາກາບ ຄືຕອນຮຽນ ມ.ປາຍ ຊ່ວງເສັງກາງພາກ ຫຼື ທ້າຍພາກ ກໍຈະມາຂໍພອນ ຂໍການິເຢະ ແທ້ ແມ່ນ ກໍຈະມາຂໍພອນ ຂໍແບບມາກາບໄຫວ້ໃຫ້ມັນອຸ່ນໃຈ ແບບໃຫ້ເສັງໄດ້. ເຊິ່ງຕອນນັ້ນກໍຈະມີຄຳປະຈຳຕົວເອງເນາະ ຄຳຂ້ອງຄຳທ່ອງມາຂໍພອນ ຄືເສັງງ່າຍກາຍຂອງອາຈານບໍ່ເຄັ່ງເນາະ ຄືຈະຂໍຢູ່ແບບນີ້ແຫຼະ. ຊ່ວງ ມ.ປາຍ ກໍຈະມາຂໍ ຄືສົມມຸດວັນຈັນຈະມີການສອບເສັງ ວັນເສົາ ຫຼືວ່າວັນອາທິດກໍຈະອອກມາ ແລະ ຂັບລົດອອກມາ 12 ກິໂລ ອອກມາເພື່ອມາຂໍພອນ ຂໍສິ່ງສັກສິດໃຫ້ຊ່ວຍເຮົາ. ເນື່ອງຈາກວ່າເຮົາຮຽນບໍ່ເກັ່ງເນາະ ກໍຕ້ອງເພິ່ງສິ່ງສັກສິດນີ້ແຫຼະເນາະ. ແລ້ວກະຫຼັງຈາກຈົບ ມ.ປາຍ ມາຮຽນມະຫາໄລ ກໍຍັງມາກາບໄຫວ້ຢູ່ ຄືຈະເສັງກາງພາກຄືກັນ ມິດເທີມ ກໍຈະມາກາບໄຫວ້ອີກ ຂໍໃຫ້ເສັງໄດ້ ຂໍໃຫ້ເສັງໄດ້ ໃຫ້ກາຍໄດ້ ຂໍໃຫ້ຕອນເສັງໃຫ້ອາຈານບໍ່ເຄັ່ງ ຂໍໃຫ້ອາຈານຢ່າຈັບໄດ້ ປະມານນີ້. ກໍບໍ່ໄດ້ຂໍໃຫ້ຕົວເອງເກັ່ງຂຶ້ນ ຂໍໃຫ້ກາຍໄດ້. ຄືຄົນທີ່ຮຽນບໍ່ເກັ່ງກໍຈະມາຂໍປະມານນີ້ເນາະ. ສຳລັບໃຜທີ່ອຸກໃຈອີ່ສັງກະມາກາບໄຫວ້ໃຫ້ເພິ່ນຊ່ອຍ ແບບໃຫ້ມັນອຸ່ນໃຈຫັ້ນແຫຼະ ກະໃຫ້ມັນອຸ່ນໃຈເຮົາ ແບບເຮົາມີທີ່ເພິ່ງທາງໃຈ ກະມາກາບໄຫວ້ໄດ້ເດີ. ດຽວພວກເພິ່ນບູຊາແລ້ວ ດຽວເຮົາຈະໄປບູຊາເລີຍ ໄປ. ມຶງກໍ ບໍ່ເຂົ້າໃຈ. ພະທາດອີງຮັງແມ່ນສ້າງຂຶ້ນໃນສະໄໝອານາຈັກສີໂຄດຕະບູນຮຸ່ງເຮືອງ ປະມານ ພ.ສ. 236 ຫາ 400 ເຊິ່ງໃນຄາວນັ້ນລາຊະການຂອງພະເຈົ້າສຸມິດຕະທຳວົງສາ ແລະ ສືບຕໍ່ເຖິງບັນດາລາຊະວົງຕ່າງໆທີ່ປົກຄອງອານາຈັກ, ເຊິ່ງສ້າງຂຶ້ນຕາມຄຳແນະນຳຂອງສະມະນະທູດທາງພຸດທະສາສະໜາແຫ່ງເມືອງກຸສິນາລາຍຈາກປະເທດອິນເດຍ ໃນສະໄໝພະເຈົ້າອະໂສກະລາດ ທີ່ໄດ້ນຳເອົາສາສະໜາພຸດເຂົ້າມາເຜີຍແຜ່ໃນສຸວັນນະພູມປະເທດເປັນຄັ້ງທຳອິດ ແລະ ເພິ່ນໄດ້ກຳນົດງານສະເຫຼີມສະຫຼອງພະທາດອີງຮັງຂຶ້ນລະຫວ່າງເດືອນຈຽງເພັງ ຫຼື ລະຫວ່າງເດືອນທັນວາຂອງທຸກໆປີ. ຄິດເຖິງສະຫວັນນັ້ນໃຈຈະຂາດຢູ່ແລ້ວ ດ້ວຍຮັກນ້ອງແກ້ວທີ່ງາມໂສພາລາວັນ ດັ່ງໜຶ່ງນາງຟ້າລົງສູ່ດິນ ເໝືອນວ່າພະອິນນັ້ນລົງມາປັ້ນ ໃຫ້ອ້າຍນອນຝັນ. ຕອນນີ້ກໍຈະກັບແລ້ວເນາະ ຄ່ຳແລ້ວ ອອກມາຈາກພະທາດແລ້ວ. ແລ້ວສຸດທ້າຍນີ້ກໍຂໍຝາກໄວ້ເນາະ ສຳລັບໃຜທີ່ຜູ້ຍິງເນາະ ມາບູຊາມາກາບໄຫວ້ພະທາດ ໃຫ້ນຸ່ງສິ້ນເນາະ ນຸ່ງສິ້ນມາເລີຍກໍໄດ້ ຫຼືວ່າມາເຊົ່າຢູ່ນີ້ກໍໄດ້ ເພິ່ນໃຫ້ນຸ່ງສິ້ນເຂົ້າໄປໃນບໍລິເວນພະທາດເນາະ. ສຸດທ້າຍນີ້ກໍໄປແລ້ວ ບາຍບາຍ ພົບກັນຄລິບໜ້າ.